ຈ້ຳເດີຕີນເດີ ໃຜດອກໄດ້ຄົນກ້າມຢູ່ພີ່ນ້ອງເອີຍ. ຊູອີກ ແຕ່ເຈົ້າເອົາໄປໄວ້ຂ້າງຫ້ອງນ້ຳພຸ້ນ ອັນນີ້ເດີ ພີ່ນ້ອງ. ໂອ້ ໂອ້ ໜັກເດ້ ໜຶ່ງ ສອງ ມາ ໄດ້ບໍ່ເຈົ້າ? ໄດ້. ເອົາມາລຽງໄວ້ນີ້ກ່ອນ ເອົາວາງກ່ອນເຈົ້າ. ໂອເຄ ອ່ະ. ໂອ້ ເນາະ ບໍ່ວ່າຢູ່ໃສ ຟ້າຝົນນີ້ເນາະ ຕົກພີ່ນ້ອງເອີຍ ເຂົ້າມາພີ້ກະ ເບິ່ງເລີຍຕົກຫຼາຍ. ປາໂທ້ ແມ່ນຫຍັງຫັ້ນນະ ຜູ້ໃດ ໝາກເຜັດ. ໂອ້ ມີແຕ່ກົກໃຫຍ່ໆເນາະ ແຕ່ວ່າໝາກກໍຄືບໍ່ຄ່ອຍລົກເນາະ. ໝາກກໍບໍ່ຄ່ອຍລົກປານໃດພີ່ນ້ອງເອີຍ. ແຕ່ວ່າມັນຊິບວມນ້ຳຫັ້ນແຫຼະເນາະ ເພາະວ່າຟ້າຝົນຕົກຕະຫຼອດກະ ບໍ່ໄດ້ງາມເລີຍ. ເອົາ ກະລົກຢູ່ ພໍໄດ້ຢູ່ໄດ້ກິນເນາະ ພໍໄດ້ຂາຍນຳຫັ້ນແຫຼະພີ່ນ້ອງ ຄັນຊິເວົ້າກະ ເອົາ ຢ່າງໜ້ອຍກະພໍໄດ້ກິນ ໃຫ້ກູເຮົາຊື້ຄົນອື່ນຢູ່ດອກເນາະ. ເອົາ ພີ່ນ້ອງເນາະ ຖືວ່າເຮົາກະຫ່າງຫາຍກັນໄປຫຼາຍມື້ຫຼາຍວັນເນາະ ສຳລັບທາງເຂດຂອງທາງນ້ອງອອນ ຟ້າຝົນເຊົາຫາກະຢຸດ ຫາກະອັນນີ້ຈັກໜ້ອຍພີ່ນ້ອງເນາະ ຫາກະມາແຕ່ບ້ານນ້ອງຄຳດີ ແລະກະນີ້ແຫຼະພີ່ນ້ອງເນາະ ເປີດພາບມາມຸມນີ້ກະກ່ອນໜ້າເນາະ ຫຼາຍມື້ຫຼາຍວັນເຮົາແຈ້ງພີ່ແຈ້ງນ້ອງວ່າຊິເຮັດຫ້ອງຄົວ ອັນນ່າ ຈຳລອງໄວ້ໃຫ້ທາງນ້ອງອອນພໍໄດ້ຈຸຟືນຈຸໄຟນີ້ແຫຼະພີ່ນ້ອງເນາະ ເພາະວ່າຫ້ອງຄົວຕອນທີ່ວ່າເຮົາເຮັດສຳເລັດແລ້ວແລ້ວນັ້ນ ມັນ ຄັນຊິເວົ້າກະ ຄຳວ່າຈຸຟືນຈຸໄຟມັນກະດຳ ມັນກະອັນນັ້ນພີ່ນ້ອງເນາະ ກະເລີຍວ່າ ເອົ້າ ພື້ນທີ່ເຮືອນທາງນ້ອງເພິ່ນຍັງພຽງພໍຢູ່ ກະເລີຍແນະນຳເນາະພີ່ນ້ອງເນາະ ພູດຄຸຍກັບທາງນ້ອງອອນ ລະວ່າຊິເຮັດປຸກອັນນີ້ໃຫ້ທາງນ້ອງເພິ່ນຢູ່ນີ້ພີ່ນ້ອງເນາະ ແຕ່ວ່າກ່ອນອື່ນກະເຮົາຊິຫາຜູ້ຊ່ວຍແລ້ວບາດນີ້ພີ່ນ້ອງເນາະ. ຫຼັກໆເລີຍກໍແມ່ນທາງນ້ອງສອນເນາະ ຫຼືວ່າທາງໜຸ່ມໂສດເຮົາພີ່ນ້ອງເອີຍເນາະ. ເອົາເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ພີ່ນ້ອງເນາະ ທາງພໍ່ນ້ອງເປວຢ້ານບໍ່ໄດ້ເຂົ້າໄປບ້ານແກ້ງຫຼວງໃນເນາະ ເຂດຂອງທາງພໍ່ຕູ້ ຫຼືວ່າທາງແມ່ຕູ້ພັນຫຼໍ່ເນາະ ເພາະວ່າຟ້າຝົນຕົກພີ່ນ້ອງເອີຍ ໂທຖາມທາງພໍ່ຊ່າງວ່າ ມື້ນີ້ລູກເຂົ້າມາບໍ່ໄດ້ເລີຍວ່າຊັ້ນ ຟ້າຝົນຕົກແຮງ ເພາະວ່າທາງຂຶ້ນໄປມັນເນີນຊີ້ນະພີ່ນ້ອງເອີຍ ເພາະວ່າຕອນແລກໆວ່າຊິແກ່ບັງກົບໄປໃຫ້ລາວ ມື້ນີ້ກໍເລີຍທາງເບິ່ງມື້ອື່ນເນາະພີ່ນ້ອງເນາະ ກໍເລີຍເຮົາບໍ່ໄດ້ເຂົ້າໄປພຸ້ນແຫຼະ ມື້ນີ້ວຽກງານໂຕນີ້ກະເຮົາໄດ້ພູດໄດ້ຄຸຍແຫຼະພີ່ນ້ອງເນາະ ພໍດີວ່ານີ້ແຫຼະເນາະ ຈະມາຂົນຍ້າຍພວກເສດພວກຫຍັງນີ້ໂຍນອອກໄປທາງນີ້ກ່ອນພີ່ນ້ອງ ກຽມກະກຽມສະຖານທີ່ ອັນນີ້ເຮົາຊິພາກັນເຮັດເອງເນາະພີ່ນ້ອງເນາະ ກັບທາງນ້ອງສອນ ແລ້ວກະທາງນ້ອງອອນ ຊ່ອຍກັນເນາະ ແຕ່ວ່າເປັນສັງກະສີ ຫຼືວ່າເປັນອັນນ່າ ຝາອັດຂອບໆ ອັນນີ້ກະນີ້ແຫຼະເນາະ ເພາະວ່າເງິນທາງອັນນ່າ ແມ່ແກ້ວກັບທາງອາເຈນນີ້ຍັງເຫຼືອຢູ່ ພໍໄດ້ຊື້ອັນນ່າ ສັງກະສີກັບຝາແອ້ມນີ້ແຫຼະພີ່ນ້ອງເນາະ ຫຼືວ່າຝາກະຈາດຊະເນາະ ປະມານຈັກແຜ່ນສອງແຜ່ນ ເພາະວ່າບໍ່ຊຽງກໍເກັບໄວ້ ແຕ່ວ່າບໍ່ໄດ້ແຈ້ງພີ່ນ້ອງອັນນ່າໄວ້ລ່ວງໜ້ານະພີ່ນ້ອງເນາະ ກໍເລີຍມີແຜນຢາກວາງອັນເຮັດໂຕນີ້ໃຫ້ລາວຫັ້ນແຫຼະພີ່ນ້ອງເນາະ ເພາະວ່າປູນກັບແຮ່ກໍຍັງຢູ່ເນາະພີ່ນ້ອງເນາະ. ໄປ ບາດນີ້ພີ່ນ້ອງເນາະ ໃສນ້ອງອອນມາແລ້ວບໍ່? ໄປທາງໃດລະ? ເອົາ ດຽວຊິໄດ້ເຄື່ອນຍ້າຍຊຸກໄມ້ໂຕນີ້ແລ້ວອອກໄປພີ່ນ້ອງເນາະ ກິ້ງລົງໄປພຸ້ນກ່ອນ ເຄຍສະຖານທີ່ໂຕນີ້ ແລ້ວກໍຊິໄດ້ເອົາເສົາໂຕນີ້ແລ້ວດຶງອອກມາພີ່ນ້ອງເອີຍ ວ່າມັນມີຈັກເສົາ ໄດ້ຈັກສີ່ເສົາ ກໍແມ່ນວ່າ ຜາງຫຼັກໃສ່ເນາະ ຜາງຫຼັກໃສ່ຢູ່ນີ້ແຫຼະ. ໄປເນາະ ເບິ່ງນຳກັນພີ່ນ້ອງ. ໂອ້ ຊິໄດ້ຫາໜຸ່ມໂສດເຮົາຢູ່ເດ້ນີ້ຈັກໜ່ອຍ ບໍ່ໄດ້ພໍ້ກັນນານແຫຼະເນາະ ຫ່າງຫາຍກັນ ໂອ້ ເກືອບອາທິດປາຍເລີຍເດ້ນີ້ພີ່ນ້ອງເອີຍ. ໂອ້ ນີ້ເດ້ເນາະ ເອົາ ໂດຍ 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 ເອົາ ບໍ່ໄດ້ພໍ້ນານແລ້ວເນາະ. ໂດຍ. ໂອ້ ໜ້າໃສແທ້ນີ້ ໃຊ້ຄຣີມຫຍັງນີ້? ບໍ່ໄດ້ໃຊ້ຫຍັງ. ຮະ? ບໍ່ໄດ້ໃຊ້. ເອົາເບິ່ງອ້າຍນີ້ໃໝ່ກ່ອນ ບໍ່ໄດ້ໃຊ້ຫຍັງບໍ່? ໂດຍ. ອໍ ຄືໜ້າໃສແທ້ເນາະ. ໃຊ້ມາແຕ່ໃສແຮງຫຼາຍຕື່ມ. ໂອ້ຍ ບໍ່ໄດ້ໃສເດ້. ອັນ ກິນເຂົ້າບໍ່? ອັນນັ້ນມັນມີແຕ່ວ່າ ອັນນ່າ ຄັນຊິຈ້າງກະ ມັນກະເງິນບໍ່ພຽງພໍ ອ້າຍກະເລີຍຢາກລົບກວນທາງອັນນ້ອງນະວ່າມາຈັບບາຍໂຕນີ້ນະ ເຮົາເຮັດຕາມກຳລັງ ເຮົາເຮັດມື້ເລັກມື້ນ້ອຍເນາະ. ໂດຍ ວ່າຢາກເຮັດຫ້ອງຄົວລາວປະມານຈັກ ດຶງມານີ້ປະມານຈັກ 2 ແມັດນະ ດຶງຂຶ້ນໄປນີ້ ເຮັດພໍໄດ້ຈຸໄຟຢູ່ນີ້ສອນ. ໂດຍ ແຕ່ວ່າເປັນເຄື່ອງເປັນຫຍັງ ດຽວອ້າຍຊິຊື້ກັບສັງກະສີພວກອັນນີ້ແຫຼະ ວ່າຢາກເອົາເສົາໂຕນັ້ນຢູ່ໃນພຸ້ນ ມັນຈັ່ງໃຫຍ່ເນາະ ມັນຈັ່ງແໜ້ນໜາ. ໂດຍ ກັບອັນນ່າພື້ນນີ້ ວ່າຊິເອົາແຮ່ກັບຊາຍຢູ່ນີ້ເທໃຫ້ລາວ ຂຶ້ນປະມານຈັກອັນນ່າ ຄືບໜຶ່ງກໍໄດ້ເນາະ. ໂດຍ ແລ້ວຈຸພື້ນຈຸໄຟມັນຈັ່ງສະບາຍຫັ້ນນະ ເພາະນ້ຳບໍ່ທະລັກເຂົ້າໄປ. ໂດຍ ແຕ່ວ່າເຮົາກໍຄ່ອຍເຮັດໃຫ້ເຮົາເບິ່ງນຳກັນຫັ້ນແຫຼະເນາະ. ໂດຍ ສອງສາມຄົນກັບທາງເຈົ້າຂອງເຮືອນນີ້ແຫຼະພີ່ນ້ອງ. ອັນນັ້ນກໍແບບຄັນຊິຈ້າງກໍຢ້ານວ່າຈັກແນວໃດນະເນາະ ຄັນຊິວ່າກໍເຮັດເອົານີ້ແຫຼະ. ຈັກເຈົ້າກໍຍັງໄດ້ຢູ່ບໍ່? ໄດ້ຢູ່ ພໍໄດ້ຕັດເສົາກຽນເສົາເນາະ. ໂດຍ ເອົາ ມື້ນີ້ອ້າຍເອີ້ນມາກະວ່າຢາກດຶງໂຕນີ້ ເຄຍໂຕນີ້ອອກກ່ອນຫັ້ນນະ ເຄຍສະຖານທີ່ໂຕນີ້ກ່ອນເນາະ. ໃສນ້ອງອອນໄປໃສນະ? ເຮີ້ຍ ອອນ ໄປທາງໃດລະບາດນີ້? ອໍ ຢູ່ພີ້ເນາະ. ເອົາ ດີແລ້ວ ມື້ນີ້ບໍ່ໄດ້ໄປວຽກມື້ນີ້ເນາະ. ໂອເຄ ໂອເຄ ເອົາ ມາພີ້ກ່ອນ. ກໍໄດ້ຢູ່ນີ້ ເຮັດ ຮະ? ເຮັດນີ້ໄດ້ຢູ່ ນີ້ແຫຼະນີ້ເນາະ. ໂດຍ ມີແຕ່ວ່າເຮົາຊິກິ້ງໂຕນີ້ອອກກ່ອນ ກິ້ງຊຸກໄປພຸ້ນກ່ອນ ແລ້ວກະເຮົາຊິຂີດບົງວ່າກວ້າງຍາວມັນຈັ່ງຊິໄດ້ເຫັນແບບເນາະ. ມື້ອື່ນຈຶ່ງເຮັດ ມື້ນີ້ດຽວຊຸກໂຕນີ້ອອກໄປກ່ອນ ເຄຍສະຖານທີ່ກ່ອນ ຄ່ອຍເຮັດໂຕນີ້ໄປກ່ອນພີ່ນ້ອງເອີຍ. ເຖິງເຮົາຊິບໍ່ແລ້ວ ແຕ່ວ່າເຮົາກໍຄ່ອຍເຮັດເອົາເນາະ. ເຄຍໂລດນ້ອງ ໂຈມລົງໄປໂລດ. ນີ້ແຫຼະ ຜູ້ໃດຊິໄດ້ຮື້ເອົາໂຕນີ້ອອກມາແລ້ວ ຊິໄດ້ດຶງເສົາອອກມາກ່ອນ. ໂດຍ ດຶງເສົາມາລຽງໆ ແລ້ວເຮົາຊິໄດ້ວັດ ແລ້ວເຮົາຊິໄດ້ຕັດຫັ້ນນະ. ດຽວກ່ອນ ດຽວຊິ ໄປເຄຍຊ່ອຍກັນພີ່ນ້ອງ. ເອົາເກັບອອກໄປເນາະ. ໄປ ໂຕນີ້ແຫຼະເຮົາສອນ ຊຸກໂຕນີ້ແຫຼະໄປເນາະ. ເອົາລົງພຸ້ນບໍ່ເຈົ້າວ່າ? ໂດຍ ຊຸກລົງໄປພຸ້ນກ່ອນເນາະ. ໂດຍ ບັດມີອະນາຄົດລາວຈັ່ງໃຫ້ລາວຍ້າຍໄປ. ອັນນີ້ຂຽງຫຍັງຊັ້ນ? ຂຽງພັນກັບເຂົ້າກັບນ້ຳບໍ່? ຈັກຂຽງໂຕນັ້ນແຫຼະ. ໂອ້ ຍັງມົດບໍ່ນີ້? ປ້າ ມົດເຈັບເລີຍ ຄັນ ຄັນ ມົດຄັນ. ເອີຍ ເອົາ ກິ້ງລົງໄປພຸ້ນລະເນາະ. ໃສ່ ໝົດເດ້ຊອນ. ອ່ະ ໜຶ່ງ ສອງ ມັນຍັງແລ່ນອອກຢູ່ນີ້ ຄື ກິໂລ ກິໂລ ເນາະ ຊິໄປຊີ້ເນາະ. ໂອ້ ໝົດ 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 ໝົດ. ຕາມເລືອດຕີນເດີ ໃຜດອກໄດ້ຄົນກ້າມຢູ່ພີ່ນ້ອງເອີຍ. ອ່ະ ຊູອີກ ອຶບ ເອົາເບິ່ງເນາະ ຊ້ອນ ອອນ ໄດ້ແລ້ວ ໄດ້ແລ້ວ ບາດນີ້ນີ້ເນາະ ຊ້ອນເນາະ. ເກັບໝອກນີ້ເນາະ ເອົາໄປໄວ້ຈຸຟືນຈຸໄຟ ເອົາໄປເບິດເລີຍ. ດຽວສະຖານທີ່ ເອົາ ຢູ່ນີ້ແຫຼະພີ່ນ້ອງ ກໍຊິປະມານນີ້ເນາະ. ເບິ່ງ ອາ ຊິຂີດເບິ່ງ ເອົາ ປະມານນີ້ເນາະ. ໂດຍ ມີຫຼັກຢູ່ນີ້ເນາະ. ໂດຍ ຫຼັກນີ້ ຫຼັກໜຶ່ງກໍຢູ່ນີ້ເນາະ. ໂດຍ ມັນຢູ່ໂຮມນີ້ຊະ ແລ້ວກະຢູ່ນີ້ ເອົາແຄບໂພດບໍ່ ເຈົ້າວ່າ ຫຼືວ່າພໍດີ? ພໍດີແລ້ວ ເຮັດເນາະ ຍາວໃໝ່ອີກເດ້ ເພາະວ່າມັນ ເຮັດຍາວອີກໃໝ່ຢູ່ເທິງ ອັນນ່າ ເພື່ອອັນຫຍັງເກາະ ເຂົາຮ້ອງ ເພື່ອຄອນເນາະ. ໂດຍ ດີແລ້ວນີ້ ນີ້ ຈຸໄຟຢູ່ນີ້ ອັນນີ້ກະໂລ່ງໝ່ອງນີ້ ປະມານນີ້ກະແລ້ວແຕ່ລາວຊິວາງເນາະ. ໂດຍ ຫຼືວ່າອ້າຍຊິເຮັດ ເທ ເຮົາເອົາຂຶ້ນຫຼັງຄາກ່ອນ ແລ້ວກະ ແລ້ວເຮົາຈັ່ງເທພື້ນໃຫ້ລາວ. ໂດຍ ເທພື້ນຂຶ້ນມາປະມານນີ້ແຫຼະ ແລ້ວກະ ໂດຍ ແລ້ວຈັ່ງຊິຊື້ຜ້າກະຈາດມາແອ້ມລອບໆໄວ້ ພໍໃຫ້ມັນ ບໍ່ໃຫ້ມັນໂລ່ງເກີນຫັ້ນນະເນາະ. ໂດຍ ອັນນັ້ນກະຈຸຟືນຈຸໄຟ ເອົາຟືນມາລຽງໄວ້ແຈນີ້ບາດນີ້. ໂດຍ ຄ່ອນກຸ້ມໄປພຸ້ນເລີຍ. ໂດຍ ຍິ້ມເວີຍ ຊ່ອຍກັນໄດ້ເດີ. ໂດຍ ມີແຕ່ຮື້ສັງກະສີນີ້ອອກມາເດີ ເພາະວ່າຊິໄດ້ເອົາເສົາມາລຽງຕັດ. ໂດຍ. ເອົາເສົາມາລຽງກ່ອນມື້ນີ້ນີ້ ເພາະວ່າຕ້ອງຖາມທາງນ້ອງສອນນັ້ນແຫຼະ ຖ້າວ່ານ້ອງເພິ່ນວ່າງກໍຈັ່ງເຮັດເນາະ. ໂດຍ. ມື້ໃດບໍ່ວ່າງກໍແມ່ນວ່າບໍ່ເຮັດນະພີ່ນ້ອງ ເຮົາເວົ້າແບບອັນນີ້ເລີຍເດ້ ເພາະວ່າແລ້ວໄວກໍຍັງດີນະ. ໄປ. ເຄື່ອນຍ້າຍຕົວນີ້ແລ້ວ ເຮົາຊິໄດ້ເອົາ ອັນນີ້ກົກຫຍັງຊະນີ້ນ້ອງອອນ? ກົກໝາກເບື່ອຍ. ກິນໄດ້ບໍ່ນີ້? ກິນໄດ້. ເຫັນເປັນໝາກຢູ່ຫັ້ນນະ. ອໍ ໝາກສົມໂອ. ກົກໝາກສົມໂອ ເອົາອອກມາໂລດ. ແມ່ນແລ້ວ ໄມ້ຕົວນີ້ແຍກໄວ້ກ່ອນເນາະ. ດີເລີຍ. ເອົາໄວ້ ເອົາໄວ້ພີ້ເນາະ. ໂດຍ. ແຍກໄວ້ເປັນຊິ້ນສ່ວນ ເພາະວ່າຕົວນີ້ຊິໄດ້ໃຊ້ ກັບມັນມີເຫຼືອຢູ່ເສັ້ນໜຶ່ງຂ້າງຫຼັງບ້ານພຸ້ນພີ່ນ້ອງເອີຍ. ຂ້າງຫຼັງບ້ານພຸ້ນ ຄັນວ່າມັນບໍ່ພໍກະ ດຽວຊິໄປເອົາຢູ່ເຮືອນອາເຈືອງ ມີຢູ່ສາມເສັ້ນ ໄມ້ 18 ອັນນັ້ນຂອງທາງລຸງຕາ ເພິ່ນເວົ້າວ່າ ຖ້າວ່າບ້ານນ້ອງອອນມີການໃຊ້ຫຍັງຕ່າງໆ ກະຊິໄດ້ໄປເອົາຢູ່ພຸ້ນມາພີ່ນ້ອງ. ມັນບໍ່ພໍກໍປະມານເສັ້ນໜຶ່ງນະ ຄັນນັ້ນກະເນາະ. ອັນນີ້ກໍຕາມຈຸດປະສົງທາງເພິ່ນແຈ້ງມາຕັ້ງແຕ່ພຸ້ນແຫຼະພີ່ນ້ອງເນາະ ແຕ່ເພິ່ນຊ່ອຍເນາະ. ລົດຖີບນະ ອອກມາໂລດ. ຄືຕົວຍົນ ຈັກກະຍານນະ ເນາະ. ເອົາ ຈັກຊິໃນຕົວຍົນຕົວເຈຕາຊິ ລົດຖີບມານີ້ນີ້ ໂຕຕາຍເນາະ ປາດມັນໄອ້ ໂອ້ ຂີ້ໄກ່ເຕັມຢູ່ ບາຍຊັບເມື່ອຍເດ້ ປາດມັນໄອ້ ໂອ້ ຖີບກໍຕ້ອງໄປປ່ຽນຫຼາຍຢ່າງນະເນາະ. ດຽວເຈົ້າເອົາໄປໄວ້ຂ້າງຫ້ອງນ້ຳພຸ້ນ ອັນນີ້ເດີ ເນາະພີ່ນ້ອງ. ໂອ້ ໂອ້ ງ່າຍເນາະ ງ່າຍໄໝ. ຂີ້ໄກ່ແຕກໂຄບແທ້ນີ້ ລ້າງກ່ອນ ມີກິ່ນຫອມ. ໄດ້ແລ້ວຫາຊ້ອນນຳເຈົ້າ ເສັ້ນ ເບິ່ງເດີ ຢ່າມາມີງູງ້ຽວຫຍັງ ຊ້ອນ. ຮະ? ເບິ່ງເດີ ຢ່າມາມີງູງ້ຽວຫຍັງ. ໂດຍ. ເອົາໄວ້ຫັ້ນແຫຼະເນາະ ເອົາໄວ້ຫັ້ນແຫຼະ. ດີຄົບສີ່ຫຼັກເນາະ. ສີ່ຫຼັກພໍດີເນາະ. ດີລະ ເກັບອອກມາໂລດນ້ອງອອນ ນຳເຈົ້ານະ ເອົາໄປພຸ້ນ ຂ້າງໆພຸ້ນ ເອົາໄປໄກໆກ່ອນກໍໄດ້. ອັນນີ້ໃສ່ຢາງຫຍັງຊັ້ນ? ໂອ້ ມັນແຕກເບິດແລ້ວນີ້ ພັງເບິດ. ຍັງນອນຢູ່ນີ້ຢູ່ບໍ່ໄກ່? ໂອ້ ຝົນຕົກກໍຢູ່ນີ້ບໍ່? ໂອ້ ເຫັນໄມ້ແລ້ວບໍ່? ໃຊ່ນະ. ໂອ້ ເມື່ອຍເດ້ ເຄາະໄກ່ກັນເນາະ. ຄັນວ່າຄືເຈົ້າຂອງກໍບໍ່ແມ່ນນະ ເຈົ້າຂອງກໍຄືວ່າໂອເຄກວ່ານີ້ຢູ່. ຮະ? ປະມານຈັກ 2 ແມັດ ຍາວຈັກ 2 ແມັດ ກວ້າງແມັດ 50 ນີ້ກໍໄດ້ແລ້ວນະ. ຕົວໃດໃຊ້ ໂຈມບໍ່ເຮົາບັດນີ້ ຊ້ອນ? ໂດຍ. ນ້ອງອອນ ຈັບກ້ອງໃຫ້ອ້າຍ ຈັບນີ້ ນີ້ຫູນີ້ ຈັບແລ້ວກໍເບິ່ງນຳເດີ ຊິ ມາເຮົາຊິກມາກ່ອນ ຊ້ອນ. ໂອ້ ມື້ນີ້ໂຄຍໜູນະ ເດີ ໂຈມເລີຍເດີ. ໂດຍ. ມາເດີ ອາຊິຖອຍເພິ່ນເດີ ໜຶ່ງ ຖອຍ ໜັກເດ້ ໜຶ່ງ ສອງ ມາ ໄດ້ບໍ່ເຈົ້າ? ໄດ້. ເອົາມາລຽງໄວ້ນີ້ກ່ອນ ເອົາວາງກ່ອນເຈົ້າ. ໂອເຄ ລຽງໄວ້ນີ້ກ່ອນ ດຽວມັນແຫ້ງແລ້ວຈັ່ງມາອັນນີ້. ໂອ້ ສີເສົາພໍດີງາມເລີຍ. ຫຍັງ? ໜູ ໜູ. ໜູ. ໃສ ຊິດໃຫ້ອັນນ່າມຸດອອກກ່ອນກໍໄດ້ ຊ້ອນ ດີດ ດີດຊິ ດີດມຸດມາຕົກກ່ອນ. ເບິດແລ້ວບໍ່? ມົດກັດໝົດນີ້ ມົດແດງຫັ້ນເຈັບ ແທ້ເນາະ. ໂອເຄ ໄປ ດຽວເອົາຈົມ ໜຶ່ງ ສອງ. ມາ ເອົາວາງກ່ອນ. ນະ ນີ້ແຫຼະ ດຽວ ຄັນວ່ານັ້ນ ນ້ອງອອນເອົານ້ຳມາສາດໃສ່ກໍໄດ້. ໂດຍ ໃຫ້ຂີ້ປວກອັນນີ້ມັນອອກແຫຼະ ເວລາມັນຈະງາມ. ນະ ພຸ້ນ ເບິ່ງໃຫຍ່ເດ້. ໂອ້ ຂີ້ເຂັບ ລົ້ມເລີຍ ຖົ່ມເລີຍ. ດຽວ ໄດ້ບໍ່? ເອົາ ຊຸກຊິດໆເຂົ້າກໍໄດ້ຊອນ ຢ້ານເດັກນ້ອຍມາບີບ ມັນຊິດີດອັນນີ້. ໂອ້ ໂຕນີ້ໜັກແທ້ ແກ່ນນີ້. ນີ້ທຳຄວາມສະອາດໂຕນີ້ ເອົາເຕັງເທິງກໍໄດ້ຊອນ. ຢຶມ ດຽວນ້ຳມາສີດບາດນີ້ ໄດ້ບໍ່ເຮົາ? ໂອ້ ຊ່ຳນີ້ແຫຼະເສົາເນາະ. ເອົານ້ຳມາລ້າງເດີ ນ້ຳມາລ້າງແລ້ວກະ ໃຫ້ພໍມັນປວກລົງແລ້ວກະຈັ່ງ ແລ້ວເຮົາຈັ່ງມາວັດ ແລ້ວກະຈັ່ງມາຕັດເນາະ ຊອນເນາະ. ໂດຍ. ໂອເຄແລ້ວ ໄດ້ແລ້ວບາດນີ້ເນາະ. ໂດຍ. ບວກກັບຟ້າຝົນແດ່ ມື້ນີ້ກໍໄດ້ມາຈັດແຈງນີ້ແຫຼະພີ່ນ້ອງເອີຍ ປະມານນີ້ເນາະ. ດຽວຕໍ່ໄປໃຫ້ທາງນ້ອງອອນເອົານ້ຳມາສາດ ອັນນີ້ມາຮອງກ່ອນບໍ່ດີບໍ່ເຮີ້ຍເນາະ ຮອງເນາະ. ໂດຍ. ເພາະວ່າມັນຈັ່ງພື້ນມັນຈັ່ງນັ້ນ ມີບໍ່ໄມ້? ເດ້ ໄມ້. ເອົາໄມ້ມາຮອງຢູ່ ເອົາໄມ້ມາຮອງກ່ອນ. ໂອເຄ ເອົາເດີ ຫຍັບອອກ. ໂອເຄ ມຸດກະຫຼາຍເນາະ. ເຈັບ ມັນກັດພໍແຮງເນາະ. ໄດ້ແລ້ວນີ້ເນາະ. ໂດຍ. ເອົານ້ຳມາອັນນີ້ບາດນີ້ ພໍ ມຸດຫຼາຍ ມຸດຫຼາຍ. ໄປ ເຮົາລ້າງມືບາດນີ້ ຊອນ. ໂດຍ. ດຽວໃຫ້ທາງ ບອກທາງນ້ອງອອນແລ້ວພີ່ນ້ອງ ລ້າງມືກ່ອນ. ມຸດໄດ້ ມຸດເຂົ້າເຕ ໂອ້ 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 ມຸດຄັນຄັບເນາະ. ອໍ ເຂົ້າໄປໃນກາງເກງ. ນ້ຳມາສາດໃສ່. ມີຢູ່ບໍ່ສະເປສີດຂ້າຍຸງ ສີດຂ້າມົດນີ້? ໂອ້ ໄປເຮັດໄປຄືຄິດນີ້ງາມເດ້ນີ້. ເອົານີ້ເນາະ ເອົາປະມານຈັກ ກວ້າງປະມານແມັດ 50 ຍາວ 2 ແມັດຊິ ພໍດີເນາະ ສອນເນາະ. ໂດຍ. ສ່ຳກັນກັບເຮືອນຄົວເຈົ້ານະເນາະ. ເຮັດຕັ້ງຂຶ້ນແລ້ວກະເອົາສູງໆແດ່ ກະເຮັດລ້າງລົງໄປຊີ້ແຫຼະ. ມັນຊິ ຈຸດເດັ່ນກໍຄືເທພື້ນໃຫ້ລາວນີ້ແຫຼະພີ່ນ້ອງ ມັນງາມຕົວນີ້ແຫຼະ ເພາະວ່າປູນເຮົາຍັງອັນນີ້ຢູ່. ທາງອັນນ່າ ເຮືອນຄົວເຈົ້າ ຄັນວ່ານ້ຳເຂົ້າ ຄັນບໍ່ນັ້ນກໍປູນຢູ່ນີ້ກໍໜ້າຈະເຫຼືອຢູ່. ຄັນວ່ານັ້ນເອົາໄປເທເຮືອນຄົວເຈົ້າກໍໄດ້. ຢ່າລະ. ຮະ? ຢ່າລະ. ເພາະວ່າຢູ່ນີ້ມັນບໍ່ມີໝ່ອງຕໍ່ເຕີມເລີຍເດ້. ໂດຍ. ທາງເບິ່ງເຮັດຕົວນີ້ແລ້ວກ່ອນເນາະ ຈັ່ງວ່າກັນ. ເຮັດຕົວນີ້ແລ້ວ. ນີ້ເພິ່ນແລ້ວຈັ່ງວ່າກັນພີ່ນ້ອງເອີຍ. ໂອ້ຍ ໂອເຄເນາະ ມາພີ້ ເອົາຈັບບາດນີ້. ໂອ້ ນ້ຳມາຊັດ ມາຕັກນ້ຳມາລາດບາດນີ້. ມີບໍ່ນ້ຳ? ມານ້ຳໃສ່ກະຖັງໄປ ມາສາດເບິ່ງເຈົ້າຫາ. ສີດໃສ່ເນາະ. ເອົາລ້າງແລ້ວບໍ່? ໂດຍ. ລ້າງໃຫ້ປວກມັນອອກ ແລ້ວເຮົາຈັ່ງຕັດ ແລ້ວເຮົາເອົາຂຶ້ນຕັ້ງ ແລ້ວມັນຈະງາມ. ໂດຍ. ຈະ ຮ້ອນ ຮ້ອນເນາະ ແປັບດຽວ. ອາກາດຮ້ອນເອົ້າແປັບດຽວ. ຫັ້ນແຫຼະ ແກອັນຕໍ່ຢູ່ພໍ ສາດໃສ່ໄປແລ້ວກໍຈະຫາເອົາອັນນ່າ ແປງຂັດຫ້ອງນ້ຳກໍໄດ້ ມາຖູນີ້ຈັກໜ່ອຍ. ທຳຄວາມສະອາດ. ອັນນີ້ເສົາເຮືອນເກົ່າ. ໂດຍ ເສົາເຮືອນທີ່ມ້າງຕະກີ້ ເຮັດເຮືອນໃຫຍ່ນີ້. ເສົາເຮືອນມ້າງ ເສົາເຮືອນເກົ່າລະ. ນະ ໃສ່ໄປໂລດນ້ອງອອນ. ລ້າງແດ່ລະ ມັນຈັ່ງສະອາດແດ່. ຄັນໄວ້ເຫິງໜຶ່ງກະປວກກໍເລີ່ມກິນແລ້ວເນາະ ນີ້ກະ ໂດຍ ປວກເລີ່ມເກາະ ເລີ່ມກິນເບິດແລ້ວ. ມັນຊິເລີ່ມໝົດແລ້ວ. ເນາະ. ໂດຍ. ເອົາ ສະເນາະ ມີແຕ່ວ່າ ແລ້ວພີ່ນ້ອງ ມື້ນີ້ເຮົາດຶງອອກມາກ່ອນ ແລ້ວກະຟັງເບິ່ງມື້ອື່ນເນາະ. ໂດຍ. ຊ່ວງນີ້ອັນເຮັດວຽກຫຍັງສະເນາະ ຊ່ວງນີ້? ບໍ່ໄດ້ເຮັດວຽກຫຍັງ. ເມື່ອແຕ່ຕັດກ້ວຍພັກຜ່ອນ. ໂອເຄ ຄັນວ່ານັ້ນກະ ຄັນວ່າຊ່ວງເຮົາຊິເຮັດກະປະມານຊ່ວງ ເອົາຊ່ວງທ່ຽງຊະເນາະ. ໂດຍ. ເອົາຊ່ວງທ່ຽງຊະພີ່ນ້ອງ ເພື່ອນ້ອງເພິ່ນເຮັດວຽກເຮັດງານຕອນເຊົ້າ ແລ້ວເຮົາຈັ່ງມາຈັບມາບ່າຍນຳກັນໂຕນີ້ເນາະ. ໂດຍ. ຊ່ວງທ່ຽງກັບຊ່ວງບ່າຍ. ຟັງເບິ່ງເນາະ ອັນນີ້ເຮົາກໍໄດ້ດຶງອອກມາແລ້ວ ເພາະວ່າເຮັດໃຫ້ລາວແດ່ ພໍແນວພໍໄດ້ຈຸ ເພາະວ່າຢູ່ໃນເນື້ອທີ່ກໍກວ້າງຢູ່ ຄອນກໍອອກໄປພຸ້ນເລີຍ. ດຽວຈັ່ງເອົາອັນແປງຂັດຫ້ອງນ້ຳມາຂັດໆ ອັນໜຶ່ງກໍໄດ້. ໄປພວກແຂງໆ ຫັ້ນລະ ເນາະ. ເອົາຜ້າຫັ້ນລະ ເຊາະໆ ໄປໂລດ ບໍ່ເປັນຫຍັງດອກ ມັນແບບແຕ່ງເອົານະ ຄັນຊິເວົ້າກະ. ແລ້ວຈັ່ງຕັດ ຕັດ ຕັດເນາະ. ໂດຍ. ຕັດໜ້າຕັດຫຼັງເບິດເລີຍ. ໂດຍ. ຈັ່ງວັດເອົາພີ່ນ້ອງ ບັດນີ້ວ່າຊິເອົາສູງຍາວປະມານສ່ຳໃດ ວັດເອົາຫັ້ນລະ. ຊິແໜ້ນຄັກຢູ່ດອກ ເພາະວ່າເຮົາຊິເອົາປູນຖົມພື້ນມັນອີກແດ່. ໂທ້ ຂອນໄມ້ນີ້ກະເນາະ. ໂດຍ. ຊິໄປໃຊ້ຈຸແນວໃດບາດນີ້? ເອົາໄປຜ່າບໍ່? ຜ່ານັ້ນແຫຼະ. ມີແຕ່ເອົາໄມ້ຜ່າຈຸໄຟແຫຼະເນາະ. ນີ້ ຜ່າ ຈຸໄຟຢູ່ພື້ນນີ້ເດ້. ສະບາຍ. ອ່ະເນາະ ດຽວມອບໜ້າທີ່ໃຫ້ທາງນ້ອງອອນທຳຄວາມສະອາດເສົາໄວ້ພີ່ນ້ອງເອີຍ. ຄັນວ່າມື້ອື່ນ ຄັນທາງນ້ອງສອນວ່າງຊ່ວງທ່ຽງ ຫຼື ຊ່ວງບ່າຍເນາະ. ໂດຍ. ເຮົາກໍຊິມາວັດແລ້ວກໍຕັດພີ່ນ້ອງເອີຍ ຕັດແລ້ວກໍມາບ່າເສົາວ່າຫຍັງໄວ້ ແລ້ວກໍອາດຊິໄດ້ມື້ຕໍ່ໄປ ຫຼືວ່ານີ້ກໍພັງແລ້ວເນາະ. ໂດຍ. ຕັ້ງຍໍຂຶ້ນ ນີ້ດອກພີ່ນ້ອງ ຖືວ່າຫາປະສົບການອີກເນາະ. ເອົາຊະເນາະ ມີແຕ່ວ່າປະມານນັ້ນລະ ຊິໄດ້ລ່ຳລາກ່ອນບັດນີ້ພີ່ນ້ອງເນາະ. ໂດຍໆ ສະບາຍດີ ເດີ ໂດຍໆ ເອົາ ໜຸ່ມໂສດເຮົາເນາະ. ເດີນ້ອງອອນເດີ ເອົາ ຂໍເຮັດໄປເດີ. ໂດຍ ໂດຍ. ໃຫ້ເທວະດາຮັກແພງຫຼາຍໆ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ທັງໝົດ FC ປ້າລຸງເບິດທຸກຜູ້ທຸກຄົນ ຂໍໃຫ້ເທວະດາຮັກແພງຫຼາຍໆເດີ ແມ່ແກ້ວ ທັງເອື້ອຍເຈນ ທັງແມ່ ໃຊ່ ນ້ອງສອນເດ້ ສອນເອົາໄມ້ມາໃຫ້ອ້າຍແດ່. ໂດຍ. ໄປຫຼິ້ນສາວບໍ່ ມື້ແລງບໍ່ມີເງິນໄປຫຼິ້ນເດ້. ໂອເຄ ໄປຫັ້ນແຫຼະ ມື້ອື່ນຈັ່ງວ່າກັນເດີ. ບໍ່ແມ່ນຊ່ວງທ່ຽງກັບຊ່ວງບ່າຍເດີ. ໂອ້ຍ ເອົາ ບາຍບາຍເດີພີ່ນ້ອງເດີເນາະ ຕິດຕາມເບິ່ງນຳກັນບາດນີ້ພີ່ນ້ອງເນາະ. ສະບາຍດີ ສະບາຍດີ.